ໂອເຄ ສະບາຍດີທຸກຄົນ, ມື້ນີ້ແມ່ນເຮົາຈະມາສອນວິທີສະໝັກເວັບເທຣດເນາະທຸກຄົນ. ຊື່ເວັບແມ່ນ Rich Trade ເຊິ່ງດຽວເຮົາຈະເຂົ້າວິທີສະໝັກກັນເລີຍ. ເຊິ່ງການສະໝັກມັນຈະມີສອງຂັ້ນຕອນເນາະທຸກຄົນ. ໂອເຄ ຂັ້ນຕອນທີໜຶ່ງແມ່ນເຮົາຈະເຂົ້າໄປທີ່ເຟສເຮົາເລີຍ. ມັນຈະມີລິງທີ່ວ່າ ອັນນັ້ນ ຂອງສາຍງານທີ່ວ່າເຮົາຕ້ອງການສະໝັກສົ່ງມາເນາະ. ເຊິ່ງເຮົາຈະກົດຜ່ານລິງນັ້ນເລີຍ ຄືລິງນີ້ ລິງທີໜຶ່ງ. ອັນທີສອງແມ່ນວິທີສະໝັກເລີຍທຸກຄົນ. ຜູ້ໃດບໍ່ເຂົ້າໃຈກໍເບິ່ງຕາມວິທີທີສອງກ່ອນ. ໂອເຄ ເຮົາຈະເຂົ້າໄປໜ້ານີ້ເນາະທຸກຄົນ. ດຽວເຮົາຈະກອກຂໍ້ມູນເລີຍ. ອັນເທິງ ອັນທີໜຶ່ງແມ່ນອີເມວເຮົາ ອີເມວໃນເຄື່ອງເຮົາ ໃນໂທລະສັບເຮົາ. ອັນທີສອງແມ່ນລະຫັດຜ່ານທີ່ວ່າເຮົາຕ້ອງສ້າງໃໝ່ເນາະ ລະຫັດນີ້ ລະຫັດເຂົ້າເວັບເຮົາ. ອັນທີສາມແມ່ນຊື່ເຮົາ ຊື່ໃນການເຕີມຖອນເຮົາ. ເຊິ່ງອັນລຸ່ມສຸດແມ່ນລິງຂອງສາຍງານ ແມ່ນໃຫ້ປະແບບນີ້ເລີຍ ທີ່ວ່າເຮົາກົດລິງໄປ. ໂອເຄ ອັນໜຶ່ງເຮົາຈະໃສ່ອີເມວເລີຍທຸກຄົນ gmail.com ຢ່າລືມທຸກຄົນ. ອັນທີສອງແມ່ນລະຫັດຜ່ານເຮົາ. ໂອເຄ ອັນທີສາມແມ່ນຊື່ເຮົາເນາະ. ເຊິ່ງຊື່ນີ້ເຮົາຈະໃສ່ເປັນຕົວເລກເດີ ທ້າຍຕ້ອງມີຕົວເລກສອງສາມອັນກໍໄດ້ທຸກຄົນ. ເຮົາໃສ່ແຕ່ຊື່ບໍ່ຜ່ານ ແນະນຳໃຫ້ໃສ່ຕົວເລກນຳເນາະ ຄືແບບນີ້ເລີຍ. ໂອເຄ ແນະນຳໃຫ້ກົດຕໍ່ໄປເລີຍ. ແນະນຳໃຫ້ແຄປໜ້າຈໍທຸກຄັ້ງເດີທຸກຄົນ ແຄປໜ້າຈໍລະຫັດຜ່ານຂອງເຮົາ ເພື່ອທີ່ເຮົາຈະບໍ່ໄດ້ລືມເນາະ. ໂອເຄ ກົດຕໍ່ໄປເລີຍ. ໂອເຄ ຈາກນັ້ນມັນຈະເຕືອນໄປທາງອີເມວເນາະທຸກຄົນ ແບບນີ້ ໄປກົດຢືນຢັນຕໍ່ໃນອີເມວເນາະ ໃນໜ້ານີ້ ແບບນີ້. ໂອເຄ ດຽວມັນຈະເຕືອນແບບນີ້ເນາະທຸກຄົນ ເຕືອນໃຫ້ກົດ activate ເນາະ ນີ້ ກໍຈະປະມານນີ້. ນີ້ມັນຈະເຕືອນໃຫ້ activate ກົດ activate ເລີຍ ກົດຢືນຢັນເລີຍນະ. ຈາກນັ້ນກົດ Chrome ນີ້ເລີຍ ອັນເທິງເລີຍ ຈຶບ ມັນຈະເຂົ້າໃຫ້ເຮົາເລີຍໃນໜ້ານີ້. ໂອເຄ ຖືວ່າສຳເລັດ ເຮົາສະໝັກໃນໜ້າທຳອິດ ກົດອັນລຸ່ມນີ້ເລີຍ. ໂອເຄ ຈາກນັ້ນເຮົາຈະໃສ່ອັນນີ້ ລະຫັດຜ່ານກັບອີເມວທີ່ວ່າເຮົາສະໝັກໄປບາງຢ່າງນີ້. ໂອເຄ ຈາກນັ້ນກົດຖັດໄປເລີຍ ອັນລຸ່ມນີ້ ອີເມວກັບລະຫັດຜ່ານທີ່ວ່າເຮົາສະໝັກເມື່ອກີ້ນີ້ເດີທຸກຄົນ. ໂອເຄ ກົດບັນທຶກເລີຍເດີ ມັນເຕືອນມາບົນເທິງແບບນີ້ ຖືວ່າສຳເລັດໃນໜ້ານີ້. ຕໍ່ໄປແມ່ນເຮົາຈະເປີດ 2FA ເນາະ ເຮົາຈະເຂົ້າໄປທີ່ນີ້ ຈາກນັ້ນກົດໄປທີ່ໜ້າໂປຣໄຟລ໌ເຮົາ ອັນລຸ່ມນີ້. ຈາກນັ້ນເລື່ອນລຸ່ມສຸດເນາະທຸກຄົນ ນີ້ແມ່ນລະຫັດ 2FA ອັນນີ້. ຈາກນັ້ນກົດລະຫັດ 2FA ເນາະ ນີ້ລູກສອນນ້ອຍໆນີ້ ກົດຕິກເປີດເລີຍ ຈຶບ ເປີດລູກສອນນີ້ ເຮົາຈະກົດຄັດລອກອັນນີ້ເນາະ ນີ້ ບ່ອນນີ້ກົດເລີຍນີ້ ຕິງ ດຽວມັນຈະເຕືອນໃຫ້ເຮົາຄັດລອກ. ໂອເຄ ຖືວ່າມັນຄັດລອກໃຫ້ເຮົາແລ້ວນີ້. ຈາກນັ້ນເຮົາຈະອອກໄປໜ້ານີ້ ເຮົາຈະເຂົ້າໄປທີ່ແອັບນີ້. ໂອເຄ ກົດໄປເລີຍ ຕິກ ຈາກນັ້ນຈະຢູ່ໃນໜ້ານີ້. ຈາກນັ້ນກົດໃຫ້ ກົດບວກອັນລຸ່ມນີ້ເນາະທຸກຄົນ ຫຼືວ່າໃສ່ລະຫັດຜ່ານນີ້ກໍໄດ້ ກົດບວກນີ້ກໍໄດ້ນີ້ ຈຶກ ກົດບ່ອນຄີການຕັ້ງຄ່ານີ້. ຈາກນັ້ນໃຫ້ໃສ່ລິງເຮົາຄັດລອກໄປບາງຢ່າງນີ້ ໃນໜ້ານີ້. ຈາກນັ້ນເຮົາຈະພິມຊື່ ຊື່ເຮົາ ພິມຊື່ຫຍັງກໍໄດ້ເນາະ. ຈາກນັ້ນກົດເພີ່ມເລີຍ ເຊິ່ງຈະສຳເລັດເນາະ. ເຊິ່ງໜ້າບາງຢ່າງແມ່ນເຮົາຈະຢູ່ໜ້າ Chrome ບາງຢ່າງເນາະ ນີ້ ໃນເວັບນີ້ ຈະເຂົ້າໄປທີ່ເວັບບາງຢ່າງນີ້ ຕ້ອງຢູ່ໃນໜ້ານີ້ເທົ່ານັ້ນ. ເຊິ່ງອັນລຸ່ມນີ້ ແມ່ນເຮົາຈະໃສ່ລະຫັດຜ່ານທີ່ວ່າເຮົາສະໝັກໄປບາງຢ່າງນີ້ ເວັບອັນນີ້ເຮົາສະໝັກໄປບາງຢ່າງ ລະຫັດຜ່ານນີ້ເຮົາຈະໃສ່. ຈາກນັ້ນລະຫັດ 2FA ນີ້ເຮົາຈະເອົາຈາກແອັບບາງຢ່າງ ມັນຈະນັບຖອຍຫຼັງທຸກຄົນ ນີ້ ເຫັນບໍ່ ບ່ອນແຈນີ້ ມັນຈະນັບຖອຍຫຼັງທຸກໆ 60 ວິນາທີ. ເຫັນບໍ່ ມັນນັບສີຟ້ານີ້ ນັບຖອຍຫຼັງນີ້ ລະຫັດນີ້ ນັບຖອຍຫຼັງ 60 ວິແລ້ວມັນຈະປ່ຽນລະຫັດໃໝ່. ແນະນຳກົດຄັດລອກເລີຍ ກົດຄັດລອກແລ້ວມັນຈະຂຽນຄັດລອກໃຫ້ເຮົາເນາະ. ຈາກນັ້ນກົດໄປວາງໃສ່ ທັນຢູ່ບໍ່? ຕິກເປີດເລີຍ. ໂອເຄ ບໍ່ທັນເນາະ ມັນປ່ຽນລະຫັດໃໝ່ແລ້ວທຸກຄົນ. ໂອເຄ ຕ້ອງກົດຄັດລອກໃໝ່ນີ້ ລະຫັດນີ້ ຕ້ອງເຮັດໃຫ້ໄວໃນໜ້ານີ້ ຄືກົດວາງອັນເທິງກ່ອນ. ໂອເຄ ກົດວາງແລ້ວຕ້ອງກົດເປີດໃຊ້ງານເລີຍ ອັນລຸ່ມນີ້ ຈິກ ສຳເລັດເນາະ. ກົດສຳເລັດແລ້ວມັນຈະຂຶ້ນຂຽວແບບນີ້ທຸກຄົນ. ຖືວ່າເຮົາເປີດ 2FA ສຳເລັດທຸກຄົນ. ຖືວ່າສຳເລັດໃນການສະໝັກ ກໍຈະມີສອງຂັ້ນຕອນປະມານນີ້. ໂອເຄ ຢາກໃຫ້ທຸກຄົນເຂົ້າໃຈເນາະ ເຮົາເຂົ້າເວັບທຸກຄັ້ງແມ່ນເຮົາຈະໃສ່ລະຫັດຜ່ານອັນນີ້ ເປັນລະຫັດຜ່ານແບບສອງຊັ້ນເນາະ ອັນນີ້ລະຫັດຜ່ານຄວາມປອດໄພເຮົາ. ເຊິ່ງເຮົາຖອນເງິນເຮົາຈະຕ້ອງໃສ່ລະຫັດນີ້ຄືເກົ່າ ແລະ ອີກເຂົ້າເວັບແມ່ນເຮົາຈະໃສ່ຄືກັນ. ລະຫັດນີ້ເປັນລະຫັດທີ່ວ່າແບບມີແຕ່ເຮົາສາມາດເຮັດທຸລະກຳໄດ້ໃນບັນຊີຂອງເຮົາ ລະຫັດນີ້.